ເນາະ. ສ່ວນວິທີການອັບເດດເນາະ ອັບເດດກໍບໍ່ມີຫຍັງເນາະ ກໍພຽງແຕ່ເວລາທີ່ເຮົາຈະເຂົ້າໂປຣແກຣມປົກກະຕິເນາະ ເຮົາກໍຄລິກເຂົ້າໄປໃນໂປຣແກຣມປົກກະຕິນີ້ເລີຍເນາະ. ໂປຣແກຣມປົກກະຕິມັນກໍຈະໂຊໜ້າຕ່າງນີ້ຂຶ້ນມາເນາະ. ສ່ວນໜ້າຕ່າງນີ້ກະເວລາທີ່ວ່າລະບົບມີການອັບເດດເນາະ ທຸກຢ່າງເນາະ ມັນກໍຈະໂຊໜ້າຕ່າງນີ້ຂຶ້ນມາ ມັນກໍຈະບອກເຮົາປະມານວ່າເວີຊັນເກົ່າເຮົາແມ່ນ 1.0.74 ເນາະ ເວີຊັນໃໝ່ແມ່ນຫຍັງ 1.0.76 ເນາະ ຕ້ອງການອັບເດດບໍ່ເນາະ ມັນກໍຈະນັບຖອຍຫຼັງໃຫ້ເຮົາຢູ່ນີ້ເນາະ ປະມານນີ້ເນາະ. ຄັນເຮົາຕ້ອງການອັບເດດ ເຮົາກໍພຽງແຕ່ຄລິກອັບເດດໄປເລີຍເນາະ ຖ້າເຮົາບໍ່ຕ້ອງການ ເຮົາກໍຄລິກອັນນີ້ໄປ. ແນະນຳວິທີອັບເດດກໍຄລິກປຶບເນາະ ຄລິກແລ້ວກໍມີແຕ່ວ່າເຮົາລໍຖ້າ ເຮົາກໍບໍ່ຟ້າວໄປຄລິກເຂົ້າໃໝ່ອີກເນາະ ເພາະວ່າລະບົບມັນກຳລັງທຳງານຢູ່ເບື້ອງຫຼັງເນາະ. ເຮົາບໍ່ຈຳເປັນຕ້ອງໄປຄລິກຢ້ຳໆໆໆຢູ່ລະບົບໂປຣແກຣມນີ້ເນາະ ມັນອາດຈະເກີດການເອີເຣີໄດ້ເນາະ ນີ້ເນາະ. ຫຼັງຈາກນັ້ນມັນກໍຈະໂຊວ່າຕ້ອງການເຊັດອັບບໍ່ ເຮົາກໍຄລິກເຢສເນາະ. ຄລິກເຢສ ມັນກໍຈະຂຶ້ນໜ້າຕ່າງນີ້ຂຶ້ນມາເນາະ ມັນກໍຈະທຳການອັບເດດເນາະ ອອໂຕມາຕິກອັບເດດເນາະ. ເຮົາກໍບໍ່ຕ້ອງເຮັດຫຍັງ ເຮົາກໍມີແຕ່ລໍຖ້າມັນເນາະ ລໍຖ້າຈົນກວ່າມັນຊິສຳເລັດເນາະ. ຫຼັງຈາກສຳເລັດແລ້ວ ມັນກໍຈະເດ້ງໜ້າຕ່າງລັອກອິນໃຫ້ເຮົາເລີຍເນາະ. ເຮົາກໍໃສ່ລະຫັດຜ່ານອີ່ຫຍັງຕ່າງໆເນາະ ເຂົ້າໄປເນາະ. ເນາະ ເຮົາກໍເຂົ້າໄດ້ຕາມປົກກະຕິເນາະ ມັນກໍຈະເປັນເວີຊັນໃໝ່ລ່າສຸດເລີຍເນາະ ຊິມີປະມານນີ້ເນາະ ການອັບເດດ.